ສາວອຸ້ມເອັມກັບສາວເງິນເນາະ ກໍສາມາດວ່າງ ຜູ້ໃດຢາກມາຫຼິ້ນມາເລີຍ ຍິນດີຕ້ອນຮັບ. ວ່າງ 22 ຄົນຊິຕາຍ ໃຈຫັ້ນນະ. ແຕ່ວ່າຄັນເດັກນ້ອຍນີ້ ມັກກັນກະຄົບກັນ 2-3 ເດືອນ. ໄປຫາໜ້ອຍກັນແຕ່ມາ ແຕ່ລະໄລ ປົງເດີທຸກຄົນ. ແຕ່ວ່າໃນໝູ່ບ້ານນີ້ ບ່າວໂມຍກໍໄດ້ໄປຕອນນັ້ນປະມານ 15 ກວ່າປີເນາະ ທີ່ບ່າວໂມຍບໍ່ໄດ້ເຄີຍມາໃນໝູ່ບ້ານນີ້ເນາະ. ແຕ່ກີ້ກໍຄືບ່າວໂມຍໄດ້ເຄີຍໄປຫຼິ້ນໃນໝູ່ບ້ານນີ້ຫຼາຍເທື່ອ ໄດ້ລະປະມານ 10 ປາຍກວ່າເທື່ອທຸກຄົນ. ແຕ່ວ່າກໍບໍ່ເຄີຍ ຫຼັງຈາກທີ່ບ່າວໂມຍເຄີຍໄປຫຼິ້ນຕອນນັ້ນເນາະ ແລ້ວກໍຫຼັງຈາກນັ້ນ ແລ້ວກໍຫຼາຍປີຜ່ານໄປ ບ່າວໂມຍກໍບໍ່ໄດ້ເຄີຍເຂົ້າໄປໃນໝູ່ບ້ານນີ້ອີກເນາະ. ແລ້ວກໍມື້ນີ້ເປັນຄັ້ງແລກທີ່ບ່າວໂມຍເຂົ້າໄປອີກໃນ 10 ກວ່າປີຫຼັງເນາະທຸກຄົນ. ໂອເຄເນາະ ເຮົາກໍຈະໄປເບິ່ງເນາະ ໄປເບິ່ງສອງສາວອີກ ຄືສາວນຸ່ມນິ່ມກັບສາວເງິນເນາະທຸກຄົນ. ໂອເຄ ໄປເລີຍທຸກຄົນ. ຕອນນີ້ເນາະ ພໍດີເຮົາກໍໄດ້ຮອດເຮືອນຂອງນ້ອງນຸ່ງນິ່ງເນາະ ນຸ່ງນິ່ງ ນຸ່ມນິ່ມບໍ່? ອຸ້ງອິງ ອຸ້ງອິງເນາະ ອຸ້ງອິງເນາະ. ກໍອຸ້ງອິງກໍໄດ້ເອົາໃຫ້ນ້ຳໃຫ້ເຮົາກິນເນາະ ກໍໄດ້ເຊົາເມື່ອຍເນາະ ເພາະວ່າຕອນກີ້ນີ້ເຮົາກໍໄປລ້ຽງງົວເນາະ ກໍໄປຜູກງົວໄປມັດງົວແຖວສວນ. ຫຼັງຈາກນັ້ນເຮົາກໍໄດ້ມາເນາະ ຮອດເຮືອນຂອງນ້ອງເພິ່ນເນາະ. ພໍດີນ້ອງເງິນກຳລັງໄປເກັບໝາກເຟືອງບໍ່? ໝາກເຟືອງເນາະ. ພໍດີບ່າວໂມຍນີ້ເວົ້າພາສາລາວກໍບໍ່ແຈ້ງປານໃດເນາະ ກໍບໍ່ໄດ້ເປັນຄົນລາວລຸ່ມເນາະ ເປັນຄົນລາວເທິງຄືກັນເດີເວີຍ. ນີ້ເນາະ ເຮືອນຂອງນ້ອງເພິ່ນເນາະທຸກຄົນ. ນີ້ເນາະ ນີ້ນາງເອກນາງເງິນກຳລັງເກັບ ໝາກໄຣກະ ມັດອາແມນກີກະ ອັນມາ ອັນກີເອີຍ ມາເລືອກໃຫ້ຜ່ານໆກັນ ສົມມຸດວ່າຈິງໃຈໄດ້ອັນໃດ ຜ່ານ ເຢັນໄດ້ອິດອັນ ຮະ ເຢັນໄດ້ອຸ້ມເອັມ ເຢັນໄດ້ອຸ້ມເອັມ ມາໃໝ່ເລີຍ ເອົາງົວໄວ້ ໂອ້ຍ ງົວໄວ້ເນາະ. ກໍໄດ້ຖາມນ້ອງເພິ່ນເນາະວ່າ ມັກບໍ່ຜູ້ບ່າວ ແຕ່ວ່າມັກຢູ່ ແຕ່ຍັງ ຕອນນີ້ຍັງບໍ່ວ່າງປານໃດ ມັນແປບັດອວຍເລື່ອງຈັງ. ໂອ້ ເຂົາເຮັດສວນ ຕະຫຼອດເລີຍ ເຮັດສວນຕະຫຼອດເລີຍ. ເອົາ ມີມຸງມັນດອ ກະຢາງ ງາມໆໆ ສວນ ເປັນສວນຜັກກາດເດີທຸກຄົນ. ນ້ອງເພິ່ນເນາະ ນ້ອງເພິ່ນຍັງອາຍຸ 17 ປີ. ຕອນນັ້ນເຮົາໄປຫຼິ້ນ ບ່າວໂມຍເຄີຍໄປຫຼິ້ນໃນໝູ່ບ້ານນີ້ກໍປະມານ 10 ປາຍກວ່າປີແລ້ວ ບ່າວໂມຍເຄີຍໄປຫຼິ້ນ. ມາຕອນນັ້ນພວກນີ້ຍັງນ້ອຍໆດອກ ຍັງບໍ່ໄດ້ນຸ່ງຊົງດອກ ຍັງນ້ອຍໆດອກ. ຕອນນີ້ກໍມາຊຸດນີ້ກໍເປັນສາວໝົດເນາະ. ຂະໜາດນ້ອງຂອງບ່າວໂມຍເນາະ ໄປຕອນບ່າວໂມຍອອກຈາກບ້ານ ແລ້ວກໍໄປຢູ່ໃນສະຫວັນ ແລ້ວກໍເລີຍກັບມາແຕ່ຫັ້ນ 10 ປາຍກວ່າປີ ເບິ່ງມານ້ອງສາວຕົວເອງເປັນສາວແລ້ວ ບໍ່ໄດ້ກັບບ້ານດົນເລີຍທຸກຄົນ. ແງະ ແລະເຢາະແກ ງາມ ງາມ. ພໍດີບ່າວໂມຍວ່າຖາມວ່າ ສົ້ມບໍ່? ນ້ອງເພິ່ນວ່າຫວານ ບໍ່ສົ້ມດອກ ກິນໂລດ. ໝາກເຟືອງບໍ່ນີ້? ເອົາໄປລ້າງກ່ອນເດີ ປາລາວໄວ້ ແທນຂີ້ຝຸ່ນແຕ່ ແຕ່ຂີ້ຝຸ່ນມາໂມຍຈ້ະ. ເອົາມາໃຫ້ດາວກາງແຫ່ ກາງແຫ່ແລ້ວມັນຂີ້ຝຸ່ນນີ້ເລີຍ ມັນຈຶ່ງເນາະ. ນ້ອງເພິ່ນກໍໜ້າຮັກອີ່ຫຼີເດີທຸກຄົນ ຍັງນ້ອຍໆ ຍັງເອາະໆຢູ່ ກິນຍັງເອາະໆ ເອີຍ ຢູ່ກັດເລີຍ ໄປ 17 ປີ ຢູ່ເກຣ ຍັງ 17 ປີກໍຍັງເອາະໆເລີຍເວີຍ. ກໍຝາກທຸກຄົນເນາະ FC ທຸກຄົນທີ່ເຂົ້າມາເບິ່ງຊ່ອງບ່າວໂມຍເນາະ ກໍຝາກກົດຕິດຕາມ ກຳລັງໃຈທຸກຄົນ ເພື່ອສາມາດເຮັດຄລິບຕໍ່ໄປອີກໃນຄັ້ງໜ້າທຸກຄົນ. ໃຜ? ຄືຊິແມ່ນອ້າຍໂຕ ຄົນສູງໆ ແມ່ນ ກິນກັບພີ່ບາງນະ ລອງກິນວ່າມັນແຊບຫຼືບໍ່ແຊບ. ນີ້ມາແຄ່ອັນເກໂປະມວຍອາມາຍຸດແລ້ວເນາະ ໄປອັນຕະໄປ ເຈົ້າ ກໍບໍ່ໄດ້ເມືອໄປ ເຈົ້າ ແມ່ນຈ້ະ ເຕັມບໍ່ພໍ ເອົາມາແລ້ວ ອັນນີ້ ກໍຈະແມ່ນແຈ່ວເດີທຸກຄົນ ພວກນ້ອງໆເພິ່ນເຮັດມາເດີ ແຈ່ວສີມືນ້ອງເງິນ ນ້ອງເງິນບໍ່? ນ້ອງອຸ້ມອິມເນາະ. ເຮົາກໍຊິລອງກິນນຳກັນ ຄົນກິນສົ້ມ ດົນແລ້ວບໍ່ໄດ້ກິນອາຣຽບ ໄດ້ແຫຼະ. ອັນນີ້ພາສາບ້ານເຮົາວ່າອາຣຽບ ແມ່ນ ມາໜຶ່ງອາຣຽບ ອັນທີ່ມັນ ມາເທີທີ່ຣຽບ ເທີນະກາແຈັດລະເດືອລະຈາ ຕະໄລ ຕະໄລເລີຍ ອາຣຽບໂດຍເລີນຈຳມາ ມາຈຳໄງ ວ່າອ້າຍບໍ່ຮູ້ດອກພາສາເຮົາ ຂ້ອຍວ່າ ມາຄັນຕອນອັດມັນຈອບເລີຍແຫຼະ ຍັງມາເລີຍຈຳໃຈເລີຍຈຳ ກໍເອົາພວກນ້ອງໆນີ້ແຫຼະ ເຫັນເປັນຄູ່ພາສາ ຖ້າບໍ່ເປັນເຄີຍນີ້ບໍ່ຮູ້ໄດ໋ ນັ້ນແຫຼະ ເປັນເຂີຍກ່ອນ ໃຫ້ເພິ່ນສອນໃຫ້. ແມ່ນ ໆ ສອນເຊົ້າສອນແລງກໍຊິບໍ່ເປັນບໍ່ ແຕ່ຄ່ຳເນາະ. ໂອ້ ຢ້ານແຕ່ອ້າຍບໍ່ໄປຮຽນນັ້ນຕິ ເຂົາຊິສອນດຸຢູ່ດອກເຂົາ. ຢ້ານແຕ່ອ້າຍບໍ່ໄປຮຽນ ຢາກນອນກ່ອນແລ້ວນະ ບໍ່ໄປແລ້ວ. ຄືເຮົາຮຽນຢູ່ໂຮງຮຽນນີ້ ອາຈານສອນນີ້ກໍ ທຳອິດວ່າຢາກຮຽນຢູ່ ແຕ່ວ່າເຂົາສອນໄປສອນມາແລ້ວຢາກຫຼັບແລ້ວນີ້. ເອົາ ບາດນີ້ຮຽບຮ້ອຍແລ້ວທຸກຄົນ ມາກິນອາຣຽບນຳກັນໄດ້ບາດນີ້ ແມ່ນບໍ່? ອາຣຽບ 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 ໂອ້ຍ ແມ່ນແຫຼະ ອາຣຽບ. ອອກສຽງຜິດກໍບໍ່ໄດ້ໃດ໋. ອັນນີ້ນ້ອງເງິນເພິ່ນປາດຢູ່ເດີ ອາຣຽບ ປາດມະເຟືອງທຸກຄົນ. ມາກິນອາຣຽບນຳກັນໄດ້ບາດນີ້ໄດ້. ມາເດີ ມາເດີ ເອົາເອີ້ນດູ ມາຈາຣຽບເດີ. ບໍ່ເດີ ບໍ່ຈາຣຽບ ມາເດີ ມາກິນມະເຟືອງນຳກັນ. ກົກສົ້ມກໍມີ. ສົ້ມກໍມີ. ໝາກເຟືອງຕົວນີ້ຫວານເດີທຸກຄົນ ບໍ່ໄດ້ສົ້ມເດີ. ບ່າວມວຍຄິດວ່າມັນສົ້ມ ແຕ່ແລ້ວກິນແລ້ວກໍຫວານເນາະ. ຄົນ ແມ່ນແຫຼະ ຄົນທີ່ເຮັດແຈ່ວນີ້ກໍຫວານກວ່າຣຽບເລີຍ. ຫວານແລ້ວເນາະ ໃສ່ນ້ຳຕານ. ມີໝາກເຟືອງເລີຍ. ອາຫານ ອາຫານກໍໂຢ ຊິກິນ ຍ້ອນອຽວອາມ ນີ້ເລີຍກໍຕະແລງໃໝ່ ຫວານຈຽບ ເຫັນບໍ່ ເຂົາວ່າຫວານຈຽບແນວນີ້ເນາະ. ຫວານຈຽບ ຫວານອາຣຽບແລ້ວນີ້. ມັນບໍ່ສົ້ມ ໂດດຸງໃໝ່. ກົກຕົວນີ້ຫວານ ຄືກົກ ໂດດຸງໃໝ່ ໂດດຸງເງິນ ໄກ່ ດຸງກຸກະດີດເນາະ. ແຕ່ມາດຸງໃໝ່ ແຕ່ກີ້ດຸງເອົາອັງກິດ ດຸງລັງແປດ ດຸງລາວ ມາກິນໝາກເຟືອງມາ. ນີ້ກໍ ກິນແບບ ຕະເລັມວິດຸງເລີຍ ແປຄ່ອຍວິດຸງກໍໄດ້ດຸງມາ ສຸອັດອີກເອີຍ. ບັນຍາກາດງຽບໆ ສຸອັດຍົກໆເຢກໆ ເພາະວ່າຍັງບໍ່ລຶ້ງເຄີຍນ້ອງຫຼາຍ ກໍເລີຍບໍ່ ແມ່ນ ເວົ້າຫຼາຍ. ນ້ອງກໍອາຍເຮົານະ ຕ່າງຄົນຕ່າງອາຍເຮົາ. ເຮົາຍັງບໍ່ໄດ້ຮູ້ຈັກກັນຫຼາຍເນາະ ເພາະວ່າບ່າວມວຍກໍເອື້ອຍລາວກໍບໍ່ແມ່ນວ່າຊິຮູ້ຈັກໄດ້ ເອື້ອຍລາວກໍເຫັນຢູ່ ເຄີຍເຫັນຢູ່ ໄດ້ຍິນຕອນນັ້ນ ໝູ່ບອກວ່າໄປຫຼິ້ນສາວເອມ ເຮົາວ່າ ໂອ້ ເຮົາບໍ່ໄດ້ໄປ ເຮົາອາຍເຂົາ ເຮົາເປັນຄົນຂີ້ລາຍ ຄົນທຸກຈົນແດ່ ບໍ່ກ້າໄປ. ຄືຊ່ອງເຮົາແຫຼະ ບ່າວມວຍຄົນຈົນເນາະ ບໍ່ໄດ້ລວຍໄດ໋ຕອນນີ້ ໄດ້ຈົນໄດ໋ຕອນນີ້ເດ້. ມີແຕ່ FC ໃຫ້ເບິ່ງແມ່ນຕິ. ບໍ່ ແຕ່ເບິ່ງກ້ອງ. ຕອນນີ້ເຮົາກໍຈະກິນນຳກັນທຸກຄົນ. ເອົາຄຳໃຫຍ່ໆນະ ເອົາເບິ່ງນ້ຳລາຍແຕກ ນີ້ເນາະ ກິນອາຣຽບເດີ ຕອນນີ້ເດີ ກິນໝາກເຟືອງທຸກຄົນ ຄືພາສາບ່າວມວຍຄືອາຣຽບນະທຸກຄົນ. ຈາຣຽບເອົາໄວ້ ຈາຣຽບເອົາໄວ້ ແຕ່ວ່າແຊບເດ້. ອຽມ ອຽມ ຈາຣຽບ ອຽມ ອຽມເລີຍອະ ອຽມເລີຍ. ຈາ ໃຫ້ຈາເລື່ອງອ້າຍວ່າຕາກັນອຽມນະ ວ່າກິນນຳອ້າຍແຮງແຊບ ແຊບຫຼາຍ. ແມ່ນ ປົກກະຕິຊຸມນ້ອງບໍ່ໄດ້ກິນ ບໍ່ໄດ້ສູ່ກິນເລີຍ ມີແຕ່ຄົນແຖວບ້ານມາ. ມື້ນີ້ເປັນມື້ພິເສດເນາະ. ແມ່ນ ໆ ບຸນວາສະໜາ ບຸນວາສະໜາອ້າຍໂຕ້ຍເດີທຸກຄົນ ໄດ້ກິນໝາກເຟືອງເນາະ. ໝາກກະເຢາະທຸກຄົນ ກິນໝາກກະເຢາະ ພາສາບ່າວມວຍໝາກກະເຢາະ. ສາວອຸ້ມອິມກັບສາວເງິນເນາະ ກໍສາມາດມາແວ່ມາຫຼິ້ນກັບນ້ອງເພິ່ນໄດ້ເດີ ນ້ອງເພິ່ນກໍບໍ່ໄດ້ຂີ້ຄຸຍ. ຄົນທີ່ວ່າວ່າງ ພວກລົນນຳ. ແມ່ນແຫຼະ ຄືນ້ອງເພິ່ນວ່າຕອນນີ້ວ່າງ ຜູ້ໃດຢາກມາຫຼິ້ນມາເລີຍ ຍິນດີຕ້ອນຮັບ. ວ່າ ຊິມາກໍມາໄດ້. ນ້ອງເພິ່ນເວົ້າເອງເດີທຸກຄົນ. Yes ນ້ອງເພິ່ນກະໃຈດີເດີທຸກຄົນ ເຮົາມາກະຂະໜາດໄປລ້ຽງງົວເນາະ ຮ້ອນແດດກະຍັງນັ່ງຫຼິ້ນນຳເຮົາເດີທຸກຄົນ. ກຳລັງເປີດໃຈແມ່ນບໍ່? ແມ່ນ ກຳລັງເປີດໃຈແຫຼະ ເປີດໃຈໃຫ້ ວ່າງຢູ່ ໃຈວ່າງແມ່ນບໍ່? ວ່າງ ວ່າງສີ່ຫ້ອງ ຫົວໃຈສີ່ຫ້ອງເນາະ. ກອບທຸກຄົນ. ເຈົ້າກໍເປືອຍກາງໆ ຢ່າງເນາະ. ບັດໄດ້ເຈີລັງ ໂອ້ຍ ບັດໄດ້ໂດຍ ອາທະເລຈ້າ ຢາກເລີຍ. ອ້າຍກະຈັງເດີ ຖອດໝວກໃຫ້ອ້າຍເບິ່ງໜ້າຄັກໆ ໂອ້ຍ ຈັກບາດ. ແມ່ນລະເປັນລົນເຟດ ແມ່ນລະເຟດ ແຊກເຂົ້າມາ ມາແຊກເອີຍ ມາແຊກ. ສະເປັກເຈົ້ານີ້ເຈົ້າມັກຜູ້ຊາຍແບບໃດ? ຕອນນີ້ເຮົາກຳລັງກິນເດີ ຕອນນີ້ກຳລັງ ໃສ່ຜູ້ໃຫຍ່. ໂອ້ ເວົ້າເກັ່ງແທ້ເນາະ. ຂ້ອຍໃຈເດັກແຄຈັ່ງຊີ້ນະ ເອົາໃຈເກັ່ງ. ໂອ້ ເອົາໃຈເກັ່ງ ໃຈເນາະ ໃຈເກັ່ງ ຖ້າຮັກຕ້ອງເຕັກແຄນ້ອງ. ແມ່ນ ເອົາໃຈເກັ່ງ. ເຟສອີກກີ້ເຮົານະ ເຟສນ້ອງແອມເອງ. ອົາໃຈໃສ່ອັນນີ້ເນາະ ວ່າເທື່ອໜ້າມີໂອກາດໄດ້ມາຫຼິ້ນມາທ່ຽວ ຜູ້ສາວຂອງຜູ້ຍິງ ຜູ້ຊາຍເອົາໃຈ. ແມ່ນແຫຼະ ວ່າຜູ້ຍິງຄົນໃດຄືກັນໝົດນັ້ນແຫຼະ. ແມ່ນແຫຼະ. ເຮົາຕ້ອງເອົາໃຈເຂົາໝົດນັ້ນແຫຼະ. ເອົາໃຈ. ຂະໜາດຜູ້ຊາຍເຮົາຄືກັນ ຄັນເວລາຜູ້ຍິງບໍ່ເອົາໃຈນີ້ກໍ ໜ້າຕາ ໜ້າຕາແບບໃດ? ໜ້າຕານີ້ບໍ່ຕິດແນວໃດກໍໄດ້. ແມ່ນບໍ່? ອີ່ຫຼີບໍ່? ຈາກໃຈບໍ່ເວົ້າຫັ້ນ? ອາຍຸເດ້? ຈາກໃຈ ອາຍຸນີ້ 30 ຂຶ້ນໄປ. 30 ຂຶ້ນໄປ ເອົາ ບັດ 30 ລົງມາບໍ່ເອົາບໍ່? ເອົາຄືກັນ. ເສຍໃຈ ເອົາຄືກັນແຫຼະ ຢອກ ແຕ່ວ່າ 30 ຂຶ້ນໄປກໍໄດ້ເນາະ. ແມ່ນ. ເປັນຜູ້ໃຫຍ່ຫຼາຍເນາະ. ມັກລຸ້ນອ້າຍ. ເປັນຜູ້ໃຫຍ່. ອ້າຍກໍເປັນລຸ້ນອ້າຍ 26 ປີແລ້ວຕອນນີ້ເດີ. ຢອກ ຢອກ ບ້າແກ. ບໍ່ໃຫ້ພ້ອມເປຕິ ຫຼືນ້ອງ ກໍເອັດໝົດເຟສເຈົ້າ. ອີແກ. ບໍ່ເປກໍໄດ້. ບໍ່ເປກໍໄດ້. ຂໍແຕ່ຈິງໃຈກໍພໍເນາະ. ຂໍແຕ່ຄວາມຈິງໃຈເນາະ. ແອບລັນທະນາ. ຫາຍາກຫຼາຍ ຫາຍາກຫຼາຍເນາະ ຜູ້ຍິງແບບນີ້. ເອົາ ມື້ນີ້ກໍມາພໍ້. ຄຸ້ນໆ ວ່າ ເຮົາເປເອງກໍໄດ້. ເຫັນຢູ່ໃດ໋ ລົງຢູ່ຫັ້ນວ່າເປໝູ່. ມັກກັນກໍຕ້ອງເປເນາະ. ຜູ້ຊາຍ ແຕ່ຜູ້ຊາຍ ຍິງກໍເປໄດ້. ໂອ້ ໃຈເວີຍ ຄັກເວີຍ ແນວນີ້ເວີຍ. ມັກ ພອນມີຊູແມ່ໆ ເຊິ່ງກັນຕາຈ້ະ ໄປຊູເລື່ອນໆ ປະໆ ໃຫ້ເກເຊິ່ງເນາະ. ເອົາບັງນາງອາຍວີກັນໄປ. ຈະມັນໄຣວັງລະມາເລີຍໂຫຍ ລະເວັນ ລະເວັນເນົ່າສົມມຸຍເລີຍ ໃຫ້ມາເງິນ. ອີເກມ. ໄດ້ແຕ່ເບິ່ງຫັ້ນແຫຼະເຮົາ. ແຊບ ແຊບ ເນາະ. ແຊບຄືຄົນເບິ່ງ. ຄືຄົນເບິ່ງ. ວ່າຊະ FC ອ້າຍໄດ້ເຫັນຮອຍຍິ້ມພວກເຈົ້າສອງຄົນແລ້ວ. ແມ່ນໆ ຫົວໃຈ ລະລາຍເລີຍ. ອັນນີ້ກໍ ຂະໜາດອ້າຍຜູ້ຈັບກ້ອງຍັງມືສັ່ນເລີຍ. ອັນນີ້ກໍເປັນຊົນເຜົ່າປາໂກະເດີທຸກຄົນ. ເນາະ ຖ້າມາເຫັນຕົວຈິງ. ແຕ່ວ່າບ່າວມວຍ ສ່ວນຫຼາຍບ່າວມວຍມັກໄປຖ່າຍແຖວຊົນເຜົ່າຕາໂອ້ຍ ຊາວຕາໂອ້ຍເດີທຸກຄົນ. ແຕ່ວ່າທຸກຄົນເບິ່ງເນາະ FC ທຸກຄົນເບິ່ງເນາະ ລະຫວ່າງສາວຕາໂອ້ຍກັບສາວຕາມວຍ ສະມວຍ ຜູ້ໃດງາມກວ່າກັນເດີທຸກຄົນ. ຝາກ FC ເມັ້ນແດ່ເດີໃນຫັ້ນເດີ. ກັນຕາໂອ້ຍ ກັນສະມວຍແຮນເນາະ ເດວບໍ່ ແມ່ນບໍ່? ເດວ. ເດວນີ້ງາມ. ເດວ ເອົາຮຽນແຕ່ເລັກໆແຕ່ລະໜ້ອຍນີ້ແຫຼະ. ເດວວ່າງາມແລ້ວ. ມາບ້ານເພິ່ນເມືອງເພິ່ນ ເປັນຜູ້ສາວງາມກໍບໍ່ຮູ້ຊິເວົ້າ ນີ້ກໍບໍ່ຈັກຄືກັນແຫຼະເນາະ. ຄົມມັນໄປຖ່າຍຜູ້ສາວຢູ່ບ້ານ ເອົາໄວ້ ແລ້ວວ່າຕົນເຮົາສອງຄົນຊິຖ່າຍ ແລ້ວກໍ ເລືອກເດີ ພາສາບ່າວມວຍ. ອໍ ແອບແລ້ວເນາະ. ໂອ້ ເລືອກ ເລືອກກັບໄດ້. ກູຈິດດອກ. ກໍຊິເປຄືກັນແຫຼະ ນັ້ນແຫຼະ ທຸກ ຮັກເຮົາເດ້. ແມ່ນ ບໍ່ ກໍຕ້ອງເປນຳກັນແຫຼະເນາະ ຜູ້ໜຶ່ງເປຜູ້ໜຶ່ງແຫຼະເນາະ. ລາວວ່າຜູ້ຊາຍບໍ່ເປກໍໄດ້ບໍ່? ຢອກເດີ ຢອກເດີ ຖາມຢອກ. ເປນຳກັນ. ນັ້ນແຫຼະ ເປນຳກັນເນາະ ສົມມຸດວ່າ ຜູ້ຊາຍເປຜູ້ຍິງ. ແມ່ນ. ເປໃຈກໍໄດ້ນະ. ວັນເກີດຂອງນ້ອງເນາະ ເຮົາກໍຈະໄປເຊີໄພນ້ອງ ບັດນີ້ວັນເກີດຂອງເຮົາ ນ້ອງກໍຈະມາເຊີໄພເຮົາ ບັດນີ້ປະມານນັ້ນແຫຼະ. ເປໃຈດູແລນ້ອງກໍໄດ້ແຫຼະ ຄັນກໍເປແຫຼະເນາະ. ສົມມຸດວ່າຜູ້ບ່າວມັນມັກເຕະບານເນາະ ນ້ອງເພິ່ນກໍຊື້ເກີບເອົາ ຊື້ເກີບເຕະບານເອົາໃຫ້ ເອົາເກີບດຸມ. ເຮົາກໍຮູ້ວ່ານ້ອງເພິ່ນມັກອີ່ຫຍັງເນາະ ມັກຄຣີມໃສ່ນ້ຳບໍ່ ອີ່ຫຍັງຫັ້ນບໍ່ ເຮົາກໍໄປຊື້ໃຫ້ນ້ອງເພິ່ນເນາະ ປະມານນັ້ນແຫຼະ. ຜູ້ໜຶ່ງເປຜູ້ໜຶ່ງເນາະ ສະລະເອ ປໍເປ. ໂອ້ ກໍດີໃຈເດ້ ໄດ້ມາຄັ້ງແລກເນາະ ກໍບໍ່ໄດ້ຮູ້ຈັກກັນຫຼາຍ ນ້ອງເພິ່ນກໍເປັນລຸ້ນນ້ອງ ເຮົາກໍເປັນລຸ້ນອ້າຍກັນ ຈັກຫ່າງກັນຈັກເທົ່າໃດປີແລ້ວເວີຍ. ມັນບໍ່ກ່ຽວນະເລື່ອງນັ້ນເນາະ. ແມ່ນ ມັນບໍ່ກ່ຽວເລື່ອງອາຍຸ. ບໍ່ກ່ຽວເລື່ອງ ພຽງຕົວເລກຊື່ໆ. ໂອ້ຍເນາະ ຫວານຈຽບເວີຍ. ສິ່ງທີ່ກ່ຽວຄືຄວາມຈິງຈືຈິງໃຈພຸ້ນແຫຼະ. ແມ່ນເນາະ. ຕົວນີ້ແຫຼະສຳຄັນນະ. ເວົ້າອີ່ຫຼີບໍ່ນີ້? ອີ່ຫຼີ. ເວົ້າແທ້ຈາກໃຈເລີຍນະ. ຈາກໃຈແລ້ວເນາະ. ຈາກໃຈນີ້ແຫຼະ. ເບິ່ງໜ້າຕິແຫຼະ ເວົ້າຈິງຈັງກະດອ. ດີແລ້ວ ເຮົາຈິງໃຈເນາະ ແຕ່ກໍເສຍດາຍເນາະ ຄົນທີ່ຈິງໃຈນີ້ມັກຖືກຖິ້ມນະ. ຜູ້ສາວທາງພາກໃຕ້ເຮົານີ້ນະ ເວົ້າແທ້ຕາມຈິງໃດ໋. ແມ່ນ ຮັກກັນມັກກັນກໍໄປຂໍເລີຍ. ເວົ້າຕົງໆໃດ໋. ບໍ່ຢາກໃຫ້ຢູ່ດົນນະເວີຍ. ວ່າຮັກກໍວ່າຮັກເນາະ ບໍ່ມັກກໍວ່າບໍ່ມັກ. ປາກກໍຕົງໆກັບໃຈໄດ໋. ຈັ່ງໃດ ສົມມຸດວ່າຄັນເປັນແຟນກັນນີ້ ເຮົາຄົບກັນປະມານຈັກປີຈຶ່ງຊິແຕ່ງກັນເລີຍ? ປະມານປີປາຍກໍໄດ້ ຫຼືວ່າ 2 ປີ. ແຮງດົນໄປແຮງດີ. ດົນໄປແຮງດີ. ເພາະວ່າຮູ້ນິໄສໃຈຄໍກັນຫັ້ນນະ. ໂອ້. ແຕ່ 2 ເດືອນບໍ່ໄດ້ບໍ່? ໃຈຮ້ອນເນາະ ໃຈຮ້ອນເນາະ. 2 ເດືອນ 2 ເດືອນບໍ່ໄດ້. ໃຈຮ້ອນເນາະ ມັນໃຈຮ້ອນເລີຍ. ຢ່າງໜ້ອຍກໍຈັກປີໜຶ່ງເລີຍເນາະ. ແມ່ນ. ໂອ້ ຮູ້ນິໄສກັນ. ໃຈຮ້ອນເດີ. ໂອເຄ ກັບຜູ້ນີ້ນະ ຄ່ອຍແຕ່ງງານ. ສະແດງວ່າໃຈເຈົ້າແມ່ນຢູ່ ເຈົ້າຍັງອາຍຸນ້ອຍ ແຕ່ວ່າໃຈເຈົ້າໃຈຜູ້ໃຫຍ່ແລ້ວ ຄັນເຈົ້າຄິດແນວນີ້ຫັ້ນນະ. ບໍ່ຄືເດັກນ້ອຍເນາະ ເຂົາວ່າຄັນເດັກນ້ອຍ ຊິວ່າເຖົ້າຊະ. ບໍ່ ໃຈ ເລື່ອງເວົ້າເລື່ອງໃຈຫັ້ນນະ. ແຕ່ວ່າຄັນເດັກນ້ອຍນີ້ ມັກກັນກະຄົບກັນ 2-3 ເດືອນ ຢາກໃຫ້ແຕ່ງໂລດແຫຼະ ມັນໄວເກີນຫັ້ນນະ. ເຮົາບໍ່ໄດ້ວາງອະນາຄົດຮອບຄອບຫັ້ນນະ. ແມ່ນໆໆ ດີແຫຼະທີ່ເຈົ້າຄິດແນວນັ້ນ. ອັນນັ້ນແຫຼະແມ່ນຢູ່ ເຮົາວ່າອາຍຸມັນຍັງນ້ອຍ ແຕ່ວ່າຄວາມຄິດມັນຮອບຄອບແລ້ວຫັ້ນນະ. ດີແຫຼະ ເຂົາວ່າຄົນທີ່ມີຄວາມຄິດສ້າງສັນ ເຂົາເອີ້ນຫັ້ນນະ. ນັ້ນແຫຼະ ນ້ອງເພິ່ນມີຄວາມຄິດແບບນີ້ເນາະ ແບບດີຫຼາຍ. ຖ້າວ່າຜູ້ໃດໄດ້ຄອບຄອງນ້ອງເພິ່ນກໍດີສຸດແຫຼະ. ເສຍດາຍແຕ່ບໍ່ມີ. ເສຍດາຍແຕ່ບໍ່ມີ. ອີກບໍ່ດົນກໍມີ. ອໍ ໄປທາງນອກ ໄປທາງນອກກັນຕະມາ. ແຕ່ລະໄລ. ສາວບ້ານລະໄລເນາະ ເມຍຂອງຫຳນ້ອຍເນາະ. ແຕ່ວ່າຫຳນ້ອຍກັບຂ້ອຍກໍຮູ້ຈັກກັນຢູ່ ອ້າຍຂອງນາງໜຸ່ມນິ່ມເນາະ. ເປັນສ່ຽວກັນເນາະ. ກໍວ່າມັນເປັນສ່ຽວກໍແມ່ນ. ມີອ້າຍນ້ອງຈັກຄົນ? ອ້າຍຜູ້ໜຶ່ງ. ທີ່ຄອບຄົວພວກນ້ອງມີເຈັດຄົນ. ໂອ້ ຊາຍໜຶ່ງ ຍິງຫົກ. ເອື້ອຍສອງຄົນເອົາຜົວແລ້ວ. ສີ່ຄົນ ສ່ຳກັນເປັນສາມ. ເກີດບ້ານແລ້ວກໍຍັງ ເອື້ອຍໃຜ? ເອື້ອຍໃຜ? ໂອ້ ສະແດງວ່າເມຍອ້າຍ. ເມຍຂອງອ້າຍ. ເມຍຂອງອ້າຍລາວ. ແຕ່ວ່າເອື້ອຍເພິ່ນນີ້ຢູ່ນຳຜົວເພິ່ນແລ້ວ. ຜູ້ໜຶ່ງຢູ່ນຳຜົວ ແຕ່ວ່າຜູ້ໜຶ່ງເດ້ເຮືອນເນາະ. ຍັງຈັກຄົນບໍ່ທັນແຕ່ງງານ? ຍັງສີ່ຄົນ. ຍັງສີ່ຄົນ. ເຈົ້າອັນຜູ້ທີເທົ່າໃດເຈົ້າ? ນ້ອງມີນ້ອງສອງຄົນ ເອື້ອຍຍັງຜູ້ໜຶ່ງ. ພໍດີຜູ້ທີສາມບໍ່? ຜູ້ທີສີ່. ລາວຜູ້ທີຫ້າ. ຜູ້ທີຫ້າ. ຜູ້ທີຫ້າ. ຜູ້ທີຫ້າເນາະ. ໄດ້ກັບຜູ້ທີຫ້າ. ໄດ້ກັບຜູ້ທີຫ້າເດີ ໄປຜູ້ທີ່ລະທີ່ສຸດແລ້ວນີ້. ບໍ່ເປັນຫຍັງເນາະ ແລ້ວກໍອັນແຫຼະ ທີ່ກູນຶກອີກດອຍ ບັບໂລດແຫຼະ ອັນແຫຼະ. ແຫຼະ. ໄດ້ຖາມເນາະ ຖາມນ້ອງຢ້ານເມື່ອຍແດ່ ບໍ່ເມື່ອຍເນາະ ນ້ອງວ່າບໍ່ເມື່ອຍດອກ ນ້ອງຍິນດີຕ້ອນຮັບເນາະ ຊ່ວງນີ້ວ່າງເນາະ. ແມ່ນ. ມາຫຼິ້ນໄດ້ ມາທ່ຽວໄດ້ກັບນ້ອງເພິ່ນເດີ ສາມາດໄປຫຼິ້ນຢູ່ໃສກໍໄດ້ ໄປຫາຫຼິ້ນແຖວໃນເມືອງເນາະ. ກິນສີດາດອກແລງນີ້ບໍ່? ຈ່າຍມາ ຈ່າຍມາ ພ້ອມໄປກິນເດີ ເຮົາພ້ອມໄປເດີ. ຈ້າງເທົ່າໃດສີດາ? 120,000 120,000 ບໍ່? ແມ່ນແຫຼະ 120,000 ຢູ່. ນ້ຳໜັກໄມ້ຊິກັນກະ 50. 50 ໂລເດີທຸກຄົນ ພໍດີ 50 ຄົນນີ້ ບໍ່ໄດ້ອ້ວນ ບໍ່ໄດ້ຫຍັງດອກ. 50. ບໍ່ດອກ ສ່ຳນີ້ ສ່ຳພໍດີ ສ່ຳນີ້. ຄົນອ້ວນນີ້ 60 ຂຶ້ນໄປ ຄົນອ້ວນ 60 ຂຶ້ນໄປນີ້ແມ່ນ ສ່ຳ 50 ນີ້ພໍດີແຫຼະ. ຕໍ່ໄມຫຍັງຄືມັນຕັ້ງໄມເລີຍ ຄືມັນປວນຈິດຕາເດ ຈ່ອຍໆ. ເອົາຕຳໜັກອ້າຍຈ່ອຍອີກ. ໂອ້ ປ່ຽນເອົາ ປ່ຽນກັນແບບນີ້ ກໍວ່າເຮົານີ້ແຮງຈ່ອຍ ເຮົາມີແຕ່ 48 ໂລ ຈ່ອຍໆ ເຮົາວ່າຈ່ອຍໆ. 50 ກໍສ່ຳກັບອ້າຍແລ້ວ. ແມ່ນເນາະ ສ່ຳອ້າຍນີ້ແຫຼະ ອ້າຍ. ເອົາ 50 ແລ້ວກໍໄດ້. ຈ່ອຍຊື່ໆເດ້ ບໍ່ໄດ້ມີອີ່ຫຍັງດອກ ບໍ່ໄດ້ສູບຢາເດ້ ຈ່ອຍຊື່ໆເດ້ ເບິ່ງເປັນໂຕຊື່ໆ ຈ່ອຍຊື່ໆ ນີ້ເລີຍ ແຕ່ວ່າຈ່ອຍຊື່ໆ. ນອນແຕ່ອີ່ມ. ຮະ? ນອນແຕ່ເອີອີ່ມ. ແຕ່ອີ່ມນະ. ໂອ້ ຂ້ອຍບໍ່ໝໍເລີຍ. ເຮັດໜັງອີກ ມັນລຳໄດ້ໜຶ່ງ. ຕາມເຮົາກໍຢູ່ອັນ ວ່າປີ. ໂອ້ ພໍດີມື້ນີ້ຖາມລາວວ່າ ອັນນັ້ນຄືລູກສາວຂອງເອື້ອຍຫຼານເຈົ້າເນາະ. ນີ້ເນາະ ນີ້ລູກຂອງສາວເອມແລ້ວນີ້. ໄດ້ຍິນແຕ່ນ້ຳຈັກໜ້ອຍໃນທ້ອງ ໄດ້ຍິນແນວອື່ນຫວາ? ເປັນຕາຣຽດອາຍບໍ່ແມ່ ຣຽດອາຍ ອາຣຽ ຕາຣຽດອາຣຽບໍ່ແມ່. ໄປຫຼິ້ນທາງ ໄປຍິນແຕ່ອື່ນ ເຫັນແລ້ວເຈົ້າ ກັບລົດ. ອັນນີ້ອາຣຽຄອຍແລ້ວນີ້ ຈະແປເບິ່ງໃຫ້ອ້າຍ ຈະວ່າອາຣຽແມ່ນຫຍັງ? ອາຣຽແມ່ນຫຍັງ? ບໍ່ຮູ້ ນ້ອງລາວລະບໍ່ຮູ້ວ່າຫຍັງເນາະ. ອາຣຽຄືວ່າແບບເຈົ້າຂອງຫັ້ນນະ ຄືໃນບ້ານຫັ້ນກໍແມ່ນຜູ້ນັ້ນແຫຼະ. ເຈົ້າຖິ່ນ. ເຈົ້າຖິ່ນ ແລ້ວກໍປະມານນັ້ນແຫຼະ. ຢ່າໄປວ່າເຈົ້າຂອງເລີຍ ເຈົ້າບໍ່ແມ່ນເມຍຂ້ອຍ ເຈົ້າຂອງ. ເວົ້າລວມໆ ຄືຜູ້ສິດນັ້ນແຫຼະ ເຈົ້າຖິ່ນເຈົ້າຖານ ອາຣຽ. ບໍ່ແມ່ນເຈົ້າບໍ່ເປັນອາຣຽ? ຂ້ອຍເປັນອາຣອຍຊື່ໆ ຂ້ອຍ. 10 ປາຍກວ່າປີແລ້ວ ຄືເອົາບົດໂປະໄປແປງ ເດີ ໂປະບົດແລ້ວນຳເນາະ ໄດ້ຍ້າຍໄປ. ກໍໝົດອາຍ. ເອົາກະບວນກໍໝົດນະ ກໍດຳສຸໂປະກີຄືວ່າມັນ Čô pô ki ơi, mă ƀơ̆n Kumar ni, mơ̆ sa mui he. Wê Kumar lăng Pă Ser toh, Sa Văn Na Khet toh. Toh năm Kumar kơ. Anăn tai kơ yua bơr hek kơ mă ƀă. ເຟືອງມາແວະເຮືອນນ້ອງເພິ່ນ ມາດື່ມນ້ຳດື່ມໃນເຮືອນເພິ່ນ. ແຕ່ຄັນເຂົາເປີດຖ່ານຫີນແລ້ວບໍ່ຕ້ອງມາເດີ ບໍ່ວ່າງແລ້ວເດີ. ຢາກໄດ້ນອນຫຼັບຢູ່ບໍ່ແນວນີ້? ເຂົ້າໄປເບິ່ງອີກ ບໍ່ຕ້ອງລົບ. ຢາກເບິ່ງເທື່ອໃດກໍເບິ່ງເທື່ອນັ້ນ ຄິດຮອດ. ບາງທີກໍບໍ່ໄດ້ມາ ບາງທີກໍນ້ອງເພິ່ນກໍໄປວຽກຈັກໜ້ອຍ. ເດືອນໃດເລີຍ ຍັງບໍ່ຮູ້ ຍັງບໍ່ທັນຮູ້. ຖ້າເຂົາແຈ້ງ. Mei ke kơ te than hin dih mâo kơ? Te kơ lŭm dih Yuan. Dih Yuan lăng. Ơ, lăng đan la lei, lei đan lei. Lei. Tui lăng. Nè, he. Ồ. Kơน้องເພິ່ນໄປແກ່ຖ່ານຫີນ ມັນງ່າຍເດ້ ໄປແຕ່ຖ່ານຫີນຈົນຮອດເມືອງຫວຽດເນາະ ຮອດເທພຸ້ນເນາະ ຮອດຫວຽດນາມພຸ້ນເນາະ. ໃຈມັກເດ້ ບໍ່ມີຄຳວ່າຢ້ານ ຄັນວ່າຢ້ານນີ້ເຮັດບໍ່ໄດ້. ແມ່ນໆ ແຕ່ເບົາມວຍນີ້ຢ້ານ ບໍ່ກ້າໄປ ມີແລ້ວກໍວ່າໄປ ໂອ້ ບໍ່ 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 ຍອມ ໃຈມັກ ກໍຍອມເລີຍ. ທີ່ຈິງຖ້າຮູ້ຈັງຫວະມັນກໍງ່າຍເນາະ ຂັບລົດໃຫຍ່ນັ້ນນະເນາະ. ເຮົາບໍ່ໄດ້ຄຶ່ງຫຼາຍບໍ່? ຂັບລົດແບບນັ້ນ ລະບົບໄຮໂດລິກບໍ່ ພວງມາໄລ ບໍ່ຮູ້ເນາະ ເຮົາບໍ່ເຄີຍຮຽນ ຖາມມັນແຫຼະ. ມັນກໍບໍ່ໄດ້ຝືດເນາະ ມັນໄຮໂດລິກດູ ທຳມະດາ ທຳມະດາເນາະ. ແຕ່ວ່າບາງຄົນກໍເຫັນອຸບັດຕິເຫດຕອນນັ້ນ ລູກກັບພໍ່ເນາະ ນ້ອຍໆ ຢູ່ໃກ້ໆບ້ານກະມວນແມ່ນບໍ່? ແມ່ນໆ ຂ້ອຍເຫັນ ນ້ອງກໍເຫັນໃນໂທລະສັບຄືກັນ. ເຫັນໃນເຟສ. ຂ້ອຍໄປ ນ້ອງໄປໄດ້ຈັກເດືອນລະ? ນ້ອງບໍ່? ແມ່ນ ໄປແຕ່ເດືອນ 5. ເດືອນ 5 ປີນີ້ບໍ່? ແມ່ນ. ອໍ ໃໝ່ໆ ເນາະ ແຕ່ວ່ານ້ອງຮຽນດົນແລ້ວ. ໂອ້ ເຂົາໃຫ້ໄປຝຶກຢູ່ຫັ້ນ. ແມ່ນ. ໄປຮຽນຢູ່ໃສ? ນ້ອງຮຽນຢູ່ສາລະວັນ. ໂອ້ ຢູ່ບ້ານນາດອນຂວາງ. ບ້ານນາດອນຂວາງ ຈັກເດືອນ? ຮຽນນຳອາຈານຈອນ ບໍ່ຮອດເດືອນດອກ. ເປັນເລີຍເນາະ. ອາຈານວ່າໃຜເປັນໄວກໍໄດ້ເມືອໄວ. ໂອ້ ຄັກເລີຍ. ນ້ອງບໍ່ຮອດເດືອນ ເມືອເສັງເລີຍ. ເມືອເສັງ ເມືອເສັງຢູ່ຖ່ານຫີນນີ້. ເມືອເສັງເອົາໃບຂັບຂີ່ ຢູ່ບ້ານກະສະ. ກະສະ ອັນ ມື້ນັ້ນເນາະ ສາລະວັນ. ເບິ່ງຂວາມືນັ້ນແມ່ນບໍ່? ມື້ນັ້ນເນາະ ເຂົາເສັງ ແມ່ນ ແມ່ນ ເບິ່ງຂວານີ້ແຫຼະ. ແມ່ນແຫຼະ ມັນບ່ອນອີ່ຫຍັງ ບ່ອນເຮົາໄປຊື້ລົດ ແລ້ວເຂົາເຮັດປ້າຍຢູ່ຫັ້ນ ແລ້ວກໍໄປຕິດປ້າຍ ຊື້ລົດຈັກ ບ່ອນອີ່ຫຍັງວະ ເຂົາເອີ້ນວ່າ ໂຍທາແມ່ນບໍ່? ໂຍທາ ບໍ່ແມ່ນບໍ່? ກວດກາເຕັກນິກ. ແມ່ນແຫຼະ ກວດກາເຕັກນິກໂຍທາ ບ່ອນນັ້ນແຫຼະເຂົາເສັງ ແມ່ນບໍ່? ມັນມີທາງເຂົາເຮັດໃຫ້ງາມ. ລົດເປັນລົດ ມັນບໍ່ແມ່ນລົດພ່ວງສອງຕໍ່ເດ້ເນາະ ແມ່ນບໍ່? ພ່ວງ ໂຕນ້ອງຂັບນະບໍ່? ແມ່ນ 28 ລໍ້. ລົດແມ່ລູກ. ສະແດງວ່າເຈົ້າເກັ່ງສຸດແລ້ວຕອນນີ້ລະເອີຍ ເຈົ້າອາຍຸຫາກະ 17 ປີ ເຈົ້າໄດ້ເຮັດວຽກສ່ຳນີ້ແຫຼະ. ພວກອ້າຍຕອນນັ້ນອາຍຸ 17 ປີຍັງບໍ່ມີຫຍັງ. ລ້ຽງອ້າຍໄດ້ແລ້ວ. ເອີຍ ເວົ້າອີ່ຫຼີເດ້ ແຕ່ວ່ານ້ອງອາຍຸ 17 ປີໃນສະໄໝນີ້ກໍສາມາດລ້ຽງຕົວເອງໄດ້ ວ່າງ່າຍຊະ ນັ້ນ ສາມາດຫາເງິນເອງໄດ້. ເຮົາຕອນນັ້ນ 17 ປີຍັງງຶະງະຢູ່ ນີ້ເລີຍເວົ້າຄວາມຈິງໂຕນີ້ ກໍດີໃຈນະ ດີໃຈນຳ. 17 ປີເຮົາຍັງແລ່ນລໍ້ຫຼິ້ນຢູ່ເນາະ. ແມ່ນ ຍັງລໍ້ຫຼິ້ນແບບ ຄືເວົ້າແຫຼະ ຍັງງຶະງະງະ ເວົ້າຕົງໆໂລດນະ. ແຕ່ວ່າພວກເຈົ້າຕອນນີ້ມັນຕ່າງກັນຫຼາຍເດ້ ສະໄໝນີ້ເດ້. ຜູ້ຍິງຈະຕ່າງໄດ໋ ເຮົາ ແມ່ນ ຕ້ອງຮັບຜິດຊອບ. ຕອນນີ້ເນາະ ກະບ່າວໂມຍໄດ້ໄປຫຼິ້ນຢູ່ເຮືອນຂອງນາງ ອີ່ຫຍັງວະ ມຸ້ງມິ້ງເນາະ ອຸ້ມອິ້ມເນາະ ກໍເລີຍໄດ້ຫຼິ້ນກັບອ້າຍໂຕ້ຍເນາະ ວິຖີໄທບ້ານ FM ເນາະ. ນັ້ນແຫຼະ SM ເນາະ ກໍຄືບ່າວໂມຍກໍຄືເວົ້າແຫຼະ ບ່າວໂມຍຄົນຈົນເນາະ ແລະນີ້ກໍຄືນ້ອງເພິ່ນເດີ ນ້ອງເພິ່ນກໍນິໄສດີເນາະ ກໍ ເວລາ SM ນີ້ຄົນລວຍ ແມ່ນແຫຼະ ຄົນລວຍແລ້ວນີ້ ແມ່ນແຫຼະ ຖືກແລ້ວລາວເວົ້ານີ້ ຂ້ອຍນີ້ຄົນຈົນເດ້ ບ່າວໂມຍຄົນຈົນເດ້ທຸກຄົນ ນີ້ເນາະ. ຄົນລວຍເຂົາຊິມາ ກະທຸກຄົນເນາະ ທີ່ໄປເມືອງຫວຽດ ຫຼືຂຶ້ນສະໝວຍເນາະ ກໍຢາກມາຫຼິ້ນມາທ່ຽວໃນເມືອງສະໝວຍເນາະ ກໍສາມາດມາແວ່ມາຫຼິ້ນກັບນ້ອງເພິ່ນໄດ້ເດີທຸກຄົນ. ນ້ອງເພິ່ນຍິນດີຕ້ອນຮັບແມ່ນບໍ່ ນຸ່ງນິງ? ແມ່ນ ຍິນດີຕ້ອນຮັບ. ກະຢາກບອກໃຫ້ຫຍັງແດ່ ໃຫ້ເຂົາຕິດຕາມຕິກຕັອກບໍ່? ແມ່ນ. ນັ້ນແຫຼະ ຕິກຕັອກຊື່ຈັ່ງໃດ? ຊື່ນ້ອງອຸ້ມອິ້ມ. ອຸ້ມອິ້ມເນາະ. ເຟສກໍຄືກັນ. ໂດຍ. ຝາກຕິດຕາມແດ່ເດີ. ໂດຍ. ຊິບອກໃຫ້ທຸກຄົນຕິດຕາມແດ່ເດີ ບ່າວໂມຍກໍຊິຕິດຕາມແດ່ເດີ. ຄິດວ່າຊາວຫວຽດນາມເດ້ ຕະກີ້ໃດ ບໍ່ຮູ້ຈັກເດີ. ໂອເຄທຸກຄົນ ກໍຂອບໃຈທຸກຄົນຫຼາຍໆ ທີ່ເຂົ້າມາເບິ່ງເຂົ້າມາຊົມເນາະ ຄລິບຂອງບ່າວໂມຍເນາະ. ຄລິບນີ້ກໍຈະບໍ່ຍາວບໍ່ສັ້ນເກີນໄປເນາະ ກໍມີແຕ່ວ່າສ່ຳນີ້ເນາະ ແລ້ວກໍຊິພໍ້ກັນຄລິບໃໝ່ເນາະ. ບາຍບາຍທຸກຄົນ.